ມື້ນີ້ເນາະ ຊິມາເບິ່ງ ມື້ນີ້ມີໂຮງທານນ້ຳຫວານເດີພີ່ນ້ອງເດີ ຢູ່ບ້ານຮີເວີດ ເມືອງໂຂງ ແຂວງຈຳປາສັກ. ເປັນໂຮງທານຂອງແມ່ອອກໜູສອນ ກັບແມ່ອອກເພັດເນາະ ບ້ານຮີເວີດ ເປັນສັດທາຈາກລູກຈາກຫຼານເພິ່ນຢູ່ເມືອງໄທແດ່ ຢູ່ລາວແດ່. ຖືວ່າມາເຮັດໂຮງທານນ້ຳຫວານ ມີນ້ຳສອງສາມຢ່າງເນາະ ມີກາເຟແດ່. ຖືວ່າເພິ່ນມາເອົາບຸນເອົາທານ. ມື້ນີ້ເປັນມື້ຈົກສະຫຼາກເນາະ ຢູ່ວັດຮີເວີດເຮົາ ຖືວ່າມັນກໍມີສັດທານາ ຖືວ່າມື້ນີ້ນ້ຳເພິ່ນລ້ຽງຈົນຮອດຄ່ຳເນາະ ລ້ຽງເຖິງພໍ່ອອກແມ່ອອກ ເດັກໆເດັກນ້ອຍ ຄູບາອາຈານທີ່ວ່າມາຈົກສະຫຼາກ ກໍແມ່ນວ່າຊິໄດ້ເຮັດເຄນເພິ່ນເບິດ. ໂຮງທານນີ້ເປັນທາງໂຮງທານແມ່ອອກເພັດກັບແມ່ອອກໜູເນາະ ລູກຫຼານເພິ່ນ ຖືວ່າອອກທຶນອອກຫຍັງໃຫ້ ກໍຖືວ່າດີໃຈນຳເພິ່ນເນາະ ເຮັດບຸນເຮັດທານເຮົາ ຈັ່ງຊີ້ແຫຼະ ບ້ານເຮົາມີຫຍັງກໍຊ່ວຍກັນ. ຜູ້ໃດອັນນີ້ຖືວ່າມາລອງຊີມນຳກັນເດີພີ່ນ້ອງເດີ ບ້ານໃກ້ບ້ານຄຽງ ມາເອົາບຸນເອົາທານ ແລ້ວກໍແວະມາກິນນ້ຳນຳເພິ່ນ. ນີ້ແມ່ອອກເພັດເນາະ ແລ້ວກໍແມ່ອອກໜູສອນ ແລ້ວກໍຂອບໃຈໄປນຳລູກນຳຫຼານເພິ່ນເນາະ ລູກຫຼານເພິ່ນຢູ່ເມືອງໄທແດ່ ຢູ່ລາວແດ່ ທີ່ວ່າມາເອົາບຸນເອົາທານນຳກັນ ມາເອົາບຸນເອົາທານ ຫຼືວ່າພີ່ນ້ອງເຮົາ ຜູ້ໃດຕ້ອງການຢາກເຮັດໂຮງທານເນາະ ກໍຖືວ່າມາເຮັດໄດ້ ເພາະວ່າຍາມມີການມີງານ ມີບຸນ ຫຼືວ່າມີຫຍັງກໍມາລົງໂຮງທານ ເປັນໂຮງທານນ້ຳ. ບໍ່ວ່ານີ້ ມື້ວານນີ້ກໍມີເນາະ ທັງເຈ້ແຕັດເນາະ ເຈ້ໂລງ ກໍມາໂຮງທານນ້ຳ ມາໃຫ້ພີ່ໃຫ້ນ້ອງເຮົາທີ່ວ່າມາເຄນສະຫຼາກວານນີ້ ກໍໄດ້ກິນນ້ຳກິນຫຍັງນຳກັນ. ມື້ນີ້ກໍມີອີກເຈົ້າໜຶ່ງ ຄືວ່າສອງເຈົ້າ ກໍຊິມີສ່ຳນັ້ນເນາະ ເພາະວ່າຕອນແລງກໍຈັ່ງຊິໄດ້ເຮັດຄລິບຕໍ່ອີກເນາະ ຕອນແລງຕອນຈົກສະຫຼາກ ຈັກຊິຖ່າຍຄລິບວິດີໂອ ແລ້ວກໍຈັ່ງຊິອັບເດດໃຫ້ພີ່ນ້ອງເຮົາເນາະ ປະມານບ່າຍໂມງເນາະ ຈົກສະຫຼາກ.